ເຫັນບໍ່ພີ່ນ້ອງເອີຍ ຄົນດຸຄົນໝັ່ນເຮົາ ເຮັດ ຕຳໄປພັນໄປ. ອໍ ມາບັດນີ້ແປນມິນລິນຈູດເບິດແລ້ວອັນນີ້ນະ ລຸງກໍບໍ່ໄດ້ມາຢ້ຽມມາຢາມແຕ່ເຫິງແຫຼະ. ເອີຍ ໂດຍ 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 ປ້າ ແປນຄັກອີ່ຫຼີເນາະ ມ່ອນເນາະ ບັດນີ້ເນາະ. ໂດຍ ເອົາ ສະບາຍດີເດີນ້ອງເດີ ສະບາຍດີ ບານຊວນ ບານຊວນ. ໂດຍ ໂດຍ ອັນທາງນີ້ນີ້ມັນບໍ່ໄໝ້ບໍ່ ຫຼືວ່າແນວໃດນັ້ນນະ? ບໍ່ໄໝ້ ຈຸດຍັງບໍ່ໄໝ້. ມ່ອນ ຊິໄໝ້ໃສ່ປ້າລຸງແດ່. ພອນເອີຍ ສະບາຍດີປ້າລຸງແດ່ລູກຫຼ້າ. ໂດຍ ອີ່ຫຼ້າໄປໃສມາມື້ນີ້? ມາແຕ່ໄຮ່. ຢ່າໄປໃກ້ເດີລູກເດີ ໜາມເດີນັ້ນເດີ ມັນຂຶ້ນໄມ້ຕັດມັນໂລດ ມ່ອນເອີຍ ອັນວ່ານີ້ນະ ຕັດແລ້ວຍັງເຫັນ. ໂດຍ ເພາະວ່າໃຫ້ມັນຕາຍ. ອັນທາງນັ້ນໂຕຕັດເບິດແລ້ວບໍ່ ທາງພຸ້ນນະ? ໝົດແລ້ວ. ເອີ ຝົນຕົກມື້ຄືນນີ້ແຮງຢູ່ບໍ່ເຮີ້ຍທາງນີ້? ແຮງ ແຮງຢູ່ເນາະ. ເອີ ມື້ນີ້ນະໄປໃສມາ? ລຸງມາແຕ່ເທື່ອໜຶ່ງແຫຼະ ບໍ່ເຫັນ. ມາແຕ່ຮື້ໄຮ່. ເອີ ໄປຮື້ໄຮ່ ໄປຈູດຮຽບຮ້ອຍແລ້ວ? ຈູດແລ້ວ ຍັງຮື້ໄຮ່ ຍັງບໍ່ໄດ້ແລ້ວ. ຍັງຮື້ຢູ່ຕອນນີ້? ໂດຍ. ກໍເລີຍໄປຕະຫຼອດ? ໄປຕະຫຼອດ. ໂອ້ຍ ວາດສະໜາບໍ່ໄດ້ກິນເຝີ ລຸງໂລດສັ່ງພິເສດ ພິເສດມາສາມຖົງໂລດ ຢ້ານມັນບູດ ລຸງກໍເລີຍໄປຝາກທາງນ້ອງນ້ຳຢູ່ພຸ້ນ ທາງບ້ານສະແລວພຸ້ນ ລຸງເອົາອັນວ່າອັນນີ້ເດີມາໃຫ້. 11 ໂມງເຮົາມາ. ຮະ? ໄປ 11 ໂມງມາ. ໂອ້ ແຕ່ລຸງມາແຕ່ເຊົ້າ. ໝາຍຄວາມວ່າໂຕໄປແລ້ວເນາະ ລຸງຈັ່ງມາ. ໂດຍ. ຝົນຕົກເປັນຈັ່ງໃດເຮີ້ຍ ຟ້າລົງມື້ຄືນນີ້ ຮົ່ວຢູ່ບໍ່? ບໍ່. ບໍ່ຮົ່ວເນາະ. ໂດຍ. ເອີ ດຽວ ໂດຍ ອັນນີ້ນີ້ຄືຈັ່ງຊີ້ເດີນ້ອງເດີ ພໍດີທາງອ້າຍໃຫຍ່ໃຈດີເຮົານະ ໂດຍ ເພິ່ນໃຫ້ລຸງມາຕິດຕາມເບິ່ງວ່າ ເອີ ໂດຍ ທາງນ້ອງມອນເພິ່ນ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດເນາະ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມເນາະ ພີ່ນ້ອງເນາະ. ເອົາ ເປີດຄລິບມາພົບມາພໍ້ກັນ ທ່າມກາງບັນຍາກາດຕອນແລງໆ ພີ່ນ້ອງເອີຍ ພໍດີວ່າທາງອ້າຍໃຫຍ່ໃຈດີເຮົາເນາະ ພີ່ນ້ອງເນາະ ຜູ້ເພິ່ນນີ້ແຫຼະ ພີ່ນ້ອງເອີຍ ເຮັດເຮືອນເຮັດຊານ ເຂົ້າຟືນເຂົ້າໄຟໃຫ້ທາງນ້ອງມອນເພິ່ນນີ້ເນາະ ພີ່ນ້ອງເນາະ ເພິ່ນໃຫ້ລຸງມາເບິ່ງການເປັນຢູ່ ການໃຊ້ຊີວິດຂອງນ້ອງເພິ່ນ ມີເຮືອນມີຊານແລ້ວ ແລ້ວນ້ອງເພິ່ນເຮັດຫຍັງຢູ່ປັດຈຸບັນນີ້ເນາະ ພີ່ນ້ອງເນາະ. ຢາກມາອັບເດດອາການ ຫຼືວ່າມາຢ້ຽມມາຢາມ ມາຖາມມາໄຖ່ທາງນ້ອງມອນ ແມ່ຮ້າງລ້ຽງດ່ຽວເຮົາເນາະ ພີ່ນ້ອງເນາະ. ຜູ້ນີ້ກະມີລູກຜູ້ໜຶ່ງລ້ຽງແມ່ຄືກັນກັບນ້ອງຄຳເລີຍ ພີ່ນ້ອງເອີຍ. ເບິ່ງແລ້ວກະໜ້າເຫັນອົກເຫັນໃຈທາງນ້ອງຄຳເນາະ ພີ່ນ້ອງເນາະ. ນ້ອງກະລຳບາກລຳບົນ ແຕ່ຕອນນັ້ນເຮືອນນ້ອງມອນກະຍັງຊິໃຫຍ່ກວ່າເຮືອນນ້ອງຄຳແດ່ໜ້ອຍໜຶ່ງ. ທັງນີ້ທັງນັ້ນອ້າຍເພິ່ນກະຊົດຊ່ອຍມາຈົນມີຢາກມີກິນ ຈົນມີເຮືອນມີຊານຢູ່. ໂອ້ຍ ງາມພີ່ນ້ອງເນາະ ຫຼັງນີ້ກະຖືວ່າສຸດແລ້ວພີ່ນ້ອງເອີຍ. ເຮືອນຂອງນ້ອງມອນເຮົາ ຫຼືວ່າເຮືອນອີ່ຫຼ້າພອນເນາະ ພີ່ນ້ອງເນາະ ລູກສາວມອນເຮົາ. ເອົາ ພີ່ນ້ອງເອີຍ ແວະວຽນມາມື້ນີ້ກະພໍດີວ່າອ້າຍເພິ່ນເນາະ ມາໃຫ້ລຸງຕິດຕາມການໃຊ້ຊີວິດຂອງນ້ອງມອນເຮົາ ຫຼັງຈາກມີເຮືອນມີຊານຢູ່ແລ້ວ ນ້ອງເພິ່ນໃຊ້ຊີວິດແບບໃດ ວ່າຊັ້ນວ່າ ເປັນຢູ່ຈັ່ງໃດ ກັບອ້າຍເພິ່ນຢາກໃຫ້ລຸງເນາະ ພີ່ນ້ອງເນາະ ມານີ້ແຫຼະ ເບິ່ງທີ່ເບິ່ງທາງທີ່ວ່ານ້ອງເພິ່ນຖາງຕອນນັ້ນແຫຼະ ເພິ່ນມີເບ້ຍກ້ວຍແລ້ວບໍ່ ນ້ອງເພິ່ນຢາກປູກກ້ວຍປູກແຄເນາະ ພີ່ນ້ອງເນາະ. ເພິ່ນຊິເປັນເຈົ້າພາບຊື້ພັນກ້ວຍມາໃຫ້ ຫຼືວ່າແນວໃດກໍຕາມແຕ່ຫັ້ນແຫຼະ ພີ່ນ້ອງເອີຍ. ລຸງກໍຊິມາຖາມມາໄຖ່ເບິ່ງນ້ອງເພິ່ນ ຖ້າວ່າເພິ່ນຊິປູກເນາະ ລຸງກໍຍັງບໍ່ໄດ້ຊື້ມາ ກະ ໂອ້ ຫຼາຍຢ່າງຢູ່ ພວກຈອບພວກສຽມຫັ້ນແຫຼະ ພີ່ນ້ອງເນາະ ມາຊ່ອຍກັນຂຸດຂຸມມັນ. ບາງເທື່ອວັນຢຸດວັນອັນນີ້ເພິ່ນ ເພື່ອເພິ່ນເຮັດ ມາຂຸດຂຸມປູກກົງປູກກ້ວຍ ກັບນີ້ແຫຼະ ພີ່ນ້ອງເອີຍ ອັນຕູ້ໃສ່ກັບເຂົ້າ ຫຼືກັບເຂົ້າກັບນ້ຳ ຫຼືວ່າຕູ້ໃສ່ຖ້ວຍໃສ່ບ່ວງຫັ້ນແຫຼະ ລຸງຍັງບໍ່ໄດ້ຊື້ມາ. ດຽວຂຶ້ນມາຫຼັງຈາກປີໃໝ່ລາວເນາະ ພີ່ນ້ອງເນາະ ກະຊິຊື້ມາໃຫ້ນ້ອງໃຫ້ນຸ່ງເພິ່ນ. ເອົ້າ ແນວໃດກໍຕາມແຕ່ເນາະ ພີ່ນ້ອງເນາະ ປີໃໝ່ໃກ້ຊິຮອດນີ້ ກະມີແຕ່ວ່າລຸງກະອວຍພອນອວຍໄຊໃຫ້ທາງພີ່ນ້ອງຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ ທີ່ກຳລັງເດີນທາງໄປໃສມາໃສ ໄປຢ້ຽມພີ່ຢ້ຽມນ້ອງ ໄປຢ້ຽມລູກຢ້ຽມຫຼານ ຢ້ຽມພໍ່ຢ້ຽມແມ່ເນາະ ກໍຂໍໃຫ້ຕະຫຼອດປອດໄພໄປເຖິງເປົ້າໝາຍເບິດສູ່ຄູ່ສູ່ຄົນ. ມາຄືງຽບແທ້ລະພີ່ນ້ອງເອີຍ ອັນທາງນ້ອງມອນເພິ່ນ. ເອົາ ມີແຕ່ວ່າລຸງຊິເຂົ້າໄປ ເຫັນແຕ່ທາງເຖົ້າແມ່ລາວຢູ່ພີ້ແຫຼະ. ມີແຕ່ວ່າຊິເຂົ້າໄປຢ້ຽມໄປຢາມກ່ອນ. ມາແລ້ວຖ້ຽວໜຶ່ງ ຊື້ເຝີມາຝາກຕັ້ງສາມຖົງພີ່ນ້ອງ. ມາແລ້ວ ຖາມອີ່ແມ່ ຖາມອາຍະວ່າ ອາຍະວ່າ ໂອ້ຍ ວ່າຊັ້ນວ່າ ລາວໄປໄຮ່ ວ່າຊັ້ນວ່າ ກໍເລີຍກັບມາຊ່ວງຄ່ຳໆເນາະ. ເອົາ ມີແຕ່ວ່າຊິໄປຢ້ຽມໄປຢາມທາງອັນວ່ານີ້ແຫຼະພີ່ນ້ອງເອີຍ ທາງແມ່ຕູ້ນີ້ແຫຼະ ທາງສາວມອນ ຈັກຢູ່ໃສບຸນີ້ພີ່ນ້ອງເອີຍ. ຈະບໍ່ແມ່ນພຸ້ນບໍ່ຈັກ ຢູ່ທາງອັນວ່າສວນພຸ້ນບໍ່ຈັກເນາະພີ່ເນາະ. ຄ່ອຍຄ່ຳລົງແລງນະ ຢ້ານວ່ານ້ອງເພິ່ນໄປເຮັດວຽກເຮັດງານ. ໄປໆ ພີ່ນ້ອງເອີຍ ໂດຍ. ພຸ້ນແມ່ລະ ໂອ້ຍ ອໍຂຶ້ນເນາະ ຊຸມື້ນີ້ເນາະ. ນອນເຮືອນໃໝ່ໄຕ່ເຮືອນງາມນີ້ ອໍເນາະ. ເອົາ ສະບາຍດີເດີແມ່ເດີ ບັນຊວນ ບັນຊວນ. ໂດຍ ໃສອັນວ່າທາງອັນລູກສາວສາວມອນ ໄປທາງໃດເກາະ? ຢູ່ສວນພຸ້ນບໍ່? ຢູ່ສວນ ໄປເຮັດສວນ. ເອົາ ມື້ເວັນນີ້ເຮົາມາແລ້ວບໍ່ພໍ້ອີ່ແມ່ ອີ່ແມ່ໄປໃສເກາະ? ໄປເຮັດໄຮ່ ໄປເຮັດໄຮ່. ໄດ້ພີເລີກິນໄປໄຮ່ ໄດ້ຫຍັງກິນ? ບໍ່ໄດ້ກິນເລີຍ. ເອົາ ເຮົາເອົາຂະໜົມກັບອັນວ່າມາມ່າເດີແມ່ເດີ ມາຝາກເດີ. ກິນແຕ່ແຈ່ວ ກິນແຕ່ແຈ່ວ. ໂອ້ຍ ຊື້ເຝີມາມື້ເວັນນີ້ບັດມາແລ້ວບໍ່ພໍ້ ກໍເລີຍໄປຝາກທາງນ້ອງນ້ຳ ພີ່ນ້ອງເອີຍ ຢ້ານມັນເສຍ ເພາະວ່າທາງອັນວ່າແມ່ລາວເຜື່ອເພິ່ນມາວ່າຊັ້ນວ່າ ລຸງກໍເລີຍອັນວ່າເອົາໄປຝາກນ້ອງນ້ຳ. ດຽວເຮົາໄປຫານາງມອນກ່ອນເດີຊັ້ນເດີແມ່ເດີ. ໂດຍ ເຮັດແລ້ວບໍ່ຕູບ ມັນຊິລ້ຽງໄກ່ລ້ຽງການະ ເຮັດແລ້ວບໍ່? ຍັງ ຍັງບໍ່ທັນໄດ້ເຮັດ. ບໍ່ໄດ້ເຮັດ ບໍ່ໄດ້ເງິນ ບໍ່ໄດ້ເງິນ. ໂດຍ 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 ດຽວຊິໄປເບິ່ງພີ່ນ້ອງ ດຽວຊິໄປເບິ່ງ. ເອົາຂະໜົມມາຝາກອັນວ່າທາງລູກທາງຫຼານກ່ອນ. ເອົາ ສະບາຍດີບັກຫຼ້າ ສະບາຍດີ. ໂດຍ ເອົານີ້ ເອົາຂະໜົມ ເອົາ ຂອບໃຈກ່ອນ ຂອບໃຈ. ໂດຍ ເວົ້າເປັນຢູ່ບໍ່ນີ້ນະ? ເວົ້າເປັນບໍ່? ເວົ້າເປັນຢູ່. ເອົາແບ່ງກັນກິນເດີລູກຫຼານເດີ. ຂອບໃຈ ຂອບໃຈ. ເອົາ ຜູ້ນີ້ລູກໃຜຊະຜູ້ນີ້ນະ? ພຸ້ນແຫຼະ. ເອົາແລ້ວ ມັນຊິບໍ່ໄດ້ແບ່ງກັນບໍ່? ເອົາລູກ ເອົານະ ເອົານີ້ ລອຍ ລອຍ. ກໍນຶກວ່າລູກເຈົ້າຜູ້ດຽວ. ເອົາ ມັນກໍໄດ້ແບ່ງກັນຄົນລະຖົງນະ ສະລູກເດີ. ໂດຍ ເອົາ ເອົາລູກນະ ຂອບໃຈ ຂອບໃຈກ່ອນ ຂອບໃຈກ່ອນ ຂອບໃຈ ຂອບໃຈ. ເອົາ ນຸບງາມ ນຸບງາມໆ ຕະໂກດູ ຕະໂກດູ. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ເພິ່ນຢ້ານ ເພິ່ນຢ້ານ ເພິ່ນອາຍ. ໂດຍ ຂອບໃຈ ໂດຍ ໂດຍ ເຈົ້າ ເຈົ້າ. ເອີຍ ວາດສະໜາບໍ່ໄດ້ກິນສອງຫໍ່ເນາະ. ບັນຊວນເດີແມ່ເດີ ສະບາຍດີເດີ. ໂດຍ ໂດຍ. ໂອ້ຍ ຝົນຕົກມື້ວານຢູ່ຈັ່ງໃດ? ຝົນຕົກມື້ວານນີ້ນະ ນີ້ນະ. ຮົ່ວບໍ່ແມ່ ຮົ່ວບໍ່? ປຽກໝົດ ປຽກເບິດເລີຍ. ແມ່ນ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ອີ່ແມ່ລາວນີ້ກະຢູ່ກັບພໍ່ຕູ້ກັບຜົວ ແລ້ວກະລູກສາວກໍຢູ່ເຮືອນຕ່າງເນາະເອື້ອຍເນາະ. ເອື້ອຍລາວກໍຢູ່ເຮືອນຕ່າງ ພີ່ນ້ອງເອີຍ. ລາວກໍນີ້ແຫຼະ ພວກນີ້ຜ້າກະຈາດກະໝຸ່ນມີຕີຕ້ອຍເບິດແຫຼະ. ໂອ້ຍເນາະ ພີ່ນ້ອງເນາະ. ເພິ່ນກະຢູ່ດ້ວຍຄວາມຂາດສົນ ຢູ່ດ້ວຍນີ້ແຫຼະພີ່ນ້ອງ. ພຸ້ນ ເຫັນບໍ່ພີ່ນ້ອງເອີຍ ຄົນດຸຄົນໝັ່ນເຮົາ ເຮັດຕຳໄປພັນໄປ. ອໍ ມາບັດນີ້ແປນມິນລິນຈູດເບິດແລ້ວອັນນີ້ນະ. ລຸງກໍບໍ່ໄດ້ມາຢ້ຽມມາຢາມແຕ່ເຫິງແຫຼະ. ເອີຍ ໂດຍ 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 ໂດຍ. ປ້າ ແປນຄັກອີ່ຫຼີເນາະ ມອນເນາະ ບັດນີ້ເນາະ. ໂດຍ ເອົາ ສະບາຍດີເດີນ້ອງເດີ ສະບາຍດີ. ບັນຊວນ ບັນຊວນ. ໂດຍ ໂດຍ. ທາງນີ້ນີ້ມັນບໍ່ໄໝ້ບໍ່ ຫຼືວ່າແນວໃດນັ້ນນະ? ບໍ່ໄໝ້ ຈູດຍັງບໍ່ໄໝ້. ມອນ ກິນໄມ້ໃສ່ປ້າລຸງແດ່. ພອນເອີຍ ສະບາຍດີປ້າລຸງແດ່ລູກຫຼ້າ. ໂດຍ ອີ່ຫຼ້າໄປໃສມາມື້ນີ້? ມາແຕ່ໄຮ່. ຢ່າໄປໃກ້ເດີລູກເດີ ໜາມເດີນັ້ນເດີ. ມັນຂຶ້ນໄມ້ຕັດມັນໂລດ ມອນເອີຍ ອັນວ່ານີ້ນະ. ຕັດແລ້ວຍັງເຫມັນ. ໂດຍ ເພາະວ່າໃຫ້ມັນຕາຍ. ອັນທາງນັ້ນໂຕຕັດເບິດແລ້ວບໍ່ ທາງພຸ້ນນະ? ໝົດແລ້ວ. ຝົນຕົກມື້ຄືນນີ້ແຮງຢູ່ບໍ່ເຮີ້ຍທາງນີ້? ແຮງ ແຮງຢູ່ເນາະ. ມື້ນີ້ນະໄປໃສມາ? ລຸງມາແຕ່ເທື່ອໜຶ່ງແຫຼະ ບໍ່ເຫັນ. ມາແຕ່ຮື້ໄຮ່. ໄປຮື້ໄຮ່ ໄປຈູດຮຽບຮ້ອຍແລ້ວ? ຈູດແລ້ວ ຍັງຮື້ໄຮ່ ຍັງບໍ່ໄດ້ແລ້ວ. ຍັງຮື້ຢູ່ຕອນນີ້? ໂດຍ. ກໍເລີຍໄປຕະຫຼອດ? ໄປຕະຫຼອດ. ໂອ້ຍ ວາດສະໜາບໍ່ໄດ້ກິນເຝີ ລຸງໂລດສັ່ງພິເສດ ພິເສດມາສາມຖົງໂລດ ຢ້ານມັນບູດ ລຸງກໍເລີຍໄປຝາກທາງນ້ອງນ້ຳຢູ່ພຸ້ນ ທາງບ້ານສະແລວພຸ້ນ. ລຸງເອົາອັນວ່າອັນນີ້ເດີມາໃຫ້. 11 ໂມງເຮົາມາ. ຮະ? ໄປ 11 ໂມງມາ. ໂອ້ ແຕ່ລຸງມາແຕ່ເຊົ້າ. ໝາຍຄວາມວ່າໂຕໄປແລ້ວເນາະ ລຸງຈັ່ງມາ. ໂດຍ. ຝົນຕົກເປັນຈັ່ງໃດເຮີ້ຍ ຟ້າລົງມື້ຄືນນີ້ ຮົ່ວຢູ່ບໍ່? ບໍ່ ບໍ່ຮົ່ວເນາະ. ໂດຍ. ດຽວ ໂດຍ ອັນນີ້ນີ້ຄືຈັ່ງຊີ້ເດີນ້ອງເດີ ພໍດີທາງອ້າຍໃຫຍ່ໃຈດີເຮົານະ ໂດຍ ເພິ່ນໃຫ້ລຸງມາຕິດຕາມເບິ່ງວ່າ ໂດຍ ທາງນ້ອງມອນເພິ່ນຊິປູກບໍ່ກ້ວຍ ໂດຍ ວ່າຊັ້ນວ່າ ນີ້ແມ່ເຮົາປູກກ້ວຍ ກ້ວຍຍາເຮົານີ້ ໃສ່ ໄປ ໄປເບິ່ງດູຫາ ໂດຍ ຄັນເຮົາປູກກ້ວຍ ເຮົາຊິບໍ່ເຮັດຮົ້ວບໍ່ໝໍນີ້? ມັນກໍຕ້ອງໄດ້ເຮັດຮົ້ວ ເຮັດຮົ້ວແລ້ວ ບໍ່ໄດ້ເຮັດຮົ້ວກໍແບ້ກໍງົວເຂົາກິນແຫຼະ ນີ້ແຫຼະ ແມ່ເຮົາປູກ ເຮັດແບບນີ້ແຫຼະ ເຮັດຮົ້ວນີ້ຄືແມ່ຈະປູກໄວ້ ໂດຍ ປູກໄວ້ ອັນນີ້ກ້ວຍຫຍັງນ້ອງລະ? ກ້ວຍຍາວນັ້ນແຫຼະ ກ້ວຍ ອໍ ກ້ວຍຍາວ ອັນທີ່ໝາກມັນຍາວໆ ກ້ວຍຊຸກຂຽວ ໂດຍ ໂດຍ ຫຼືວ່າກ້ວຍຫອມ ພີ່ນ້ອງເອີຍ ໂດຍ ພໍດີວ່າທັງນີ້ທັງນັ້ນນະ ອ້າຍເພິ່ນວ່ານ້ອງມອນຈູດ ອັນວ່າໃຫ້ຈູດສວນແລ້ວບໍ່ ວ່າຊັ້ນວ່າ ໂດຍ ລຸງເຮີມໄປເບິ່ງໃຫ້ທາງອ້າຍແດ່ເດີ ເພາະວ່າ ໂດຍ ອ້າຍໄດ້ຮັບປາກຮັບຄຳເພິ່ນໄວ້ແລ້ວວ່າ ໂດຍ ຊິຊື້ພັນກ້ວຍ ອັນວ່າຊື້ເບ້ຍກ້ວຍມາໃຫ້ນ້ອງເພິ່ນ ໂດຍ ທັງໝົດນີ້ໂຕຊິປູກກ້ວຍຢ່າງດຽວແມ່ນບໍ່? ກ່ຽວປູກກ້ວຍໝົດແຫຼະ ຄືຂຸມມັນນີ້ເຮົາຕ້ອງຂຸດໄວ້ກ່ອນແມ່ນບໍ່ນ້ອງ ຫຼືວ່າແນວໃດ? ໂດຍ ຂຸດແລ້ວ ບໍ່ໄດ້ຂຸດ ມີແຕ່ວ່າດຽວມື້ອື່ນເດີຊັ້ນເດີ ຄັນວ່າອັນນີ້ນະ ທາງລຸງຊິຊື້ສຽມ ໂດຍ ຊື້ສຽມມາໃຫ້ທາງນ້ອງເພິ່ນຕຽມ ໂດຍ ພີ່ນ້ອງເອີຍ ຂຸດນີ້ ເພາະວ່າອ້າຍເພິ່ນນະຢາກຊ່ອຍເບ້ຍກ້ວຍ ໂດຍ ແລ້ວເພິ່ນຊິໃຫ້ລຸງນີ້ຫາສັ່ງເບ້ຍກ້ວຍມາໃຫ້ເຈົ້າ ໂດຍ ລຸງກໍບໍ່ຮູ້ວ່າຊິໄປສັ່ງໃສ ແຕ່ວ່າມັນມີຢູ່ບ້ານສະແລວ ມີໝ່ອງສັ່ງຢູ່ ແຕ່ບໍ່ຮູ້ວ່າເພິ່ນຂາຍອັນເທົ່າໃດ ພີ່ນ້ອງເອີຍ ແຕ່ວ່າໄດ້ຍິນວ່າ ໂດຍ ຄ່າວໆວ່າ ຄືວ່າເບ້ຍໜຶ່ງ 4000 ກີບ ຫຼື 5000 ນີ້ແຫຼະ ປະມານນີ້ແຫຼະ ໂດຍ ໂຕຄິດວ່າຈັກປະມານຈັກຕົ້ນມອນ ໂຕຄິດວ່າມອນ? ເຮົາບໍ່ຮູ້ແຫຼະ ປະມານ 300 ເນາະມອນເນາະ ໂດຍ ຮອດບໍ່ 300 ຕົ້ນ ໂຕວ່າ 300 ກົກເນາະ ໂດຍ ເອົາກ້ວຍຫຍັງແດ່ ໂຕຢາກໄດ້ຫຼັກໆ ຢາກເອົາກ້ວຍຫຍັງແດ່? ກ້ວຍເຂົາຂາຍນັ້ນແຫຼະ ກ້ວຍນີ້ໄດ້ແລ້ວ ອໍ ກ້ວຍອັນວ່າທີ່ກ້ວຍນ້ຳວ້າເນາະ ໂດຍ ເອົາກ້ວຍນ້ຳວ້າເນາະນ້ອງເນາະ ກ້ວຍນ້ຳວ້າ ກ້ວຍໄຂ່ ໂດຍ ເອົາເນັ້ນໆ ກ້ວຍນ້ຳວ້າເນາະ ໂດຍ ເອົາມາປູກກ້ວຍນ້ຳວ້າໄວ້ ພີ່ນ້ອງເອີຍ ປູກໄວ້ເບິດນີ້ແຖວນີ້ແຫຼະ ແຕ່ວ່າເຮົາກະມີແຕ່ວ່າ ໂດຍ ໄລ່ເອົາຫັ້ນແຫຼະ ໂດຍ ຄັນມັນໃຫຍ່ວິດແລ້ວມັນກໍສະບາຍດອກ ພີ່ນ້ອງເອີຍ ໂດຍ ແຕ່ວ່າບ້ານນີ້ເພິ່ນປ່ອຍນະໝອນງົວເນາະ ປ່ອຍໝົດແຫຼະ ງົວແບ້ ກໍເຮັດໂຮມ ໄດ້ເຮັດໂຮມ ເຮັດແບບນີ້ແຫຼະ ໄດ້ເຮັດແບບນີ້ກໍໝົດແຫຼະ ເຂົາກິນ ນີ້ລະລາວເຮັດນີ້ ໂດຍ ເຮັດກໍໝົດ ແບ້ງົວກິນ ພໍດີວ່າຄືທາງບ້ານສະແລວ ໂດຍ ເຂົາເຈົ້າຄືບໍ່ໄດ້ປ່ອຍບໍ່ນ້ອງບໍ່? ທາງນັ້ນເພິ່ນລ້ຽງທາງນັ້ນເນາະ ລ້ຽງກໍລ້ຽງເອງບໍ່ທັນແຫຼະ ລາວເບິ່ງ ເປັນງົວແບ້ຫຼາຍແບບບໍ່ທັນລາວ ໂດຍ ໂດຍ ເອົ້າ ຊຸມື້ນີ້ການເປັນຢູ່ເປັນຈັ່ງໃດເຮີ້ຍ? ຮະ ນັ້ນແຫຼະ ມ່ວນແຫຼະ ມ່ວນ ໂດຍ ດີໃຈ ຢູ່ພີ້ຄັກບໍ່ ຢູ່ພີ້? ໂດຍ ຄັກແຫຼະ ໄປເຮັດສວນຢູ່ ໂດຍ ບ້ານແກ້ງຈອງຄືເກົ່າ ຫຼືວ່າແນວໃດ? ໂດຍ ເຮັດໄຮ່ຢູ່ພຸ້ນ ໄປເຮັດໄຮ່ຢູ່ພຸ້ນນັ້ນລະເນາະ ໂດຍ ແຕ່ວ່າມານອນຢູ່ພີ້ ໂດຍ ຂີ່ລົດຈັກໄປ ໂດຍ ຫ້ອງນ້ຳຫ້ອງໃນເຮົາໃຊ້ດີບໍ່ລະ? ໂດຍ ດີແລ້ວ ດີໃຈແຮງ ໂດຍ ແລ້ວມື້ໃດຊິເຮັດຄອກໄກ່? ທາງອ້າຍລາວວ່າຢາກມາຖາມເລື່ອງເຮັດຄອກໄກ່ ເຮັດຍັງບໍ່ມີເງິນ ເຮົາບໍ່ຮູ້ເຮັດແຫຼະ ເຮັດຄອກໄກ່ນີ້ຄືໂຕເຮັດເປັນບໍ່? ເຮົາບໍ່ຮູ້ ບໍ່ຮູ້ເຮັດ ໂດຍ ເອົ້າ ໃຜຊິເຮັດ? ສົມມຸດວ່າເຮົາຊິມີຄອກໄກ່ເຮັດນະ ເຮົາໄປຍ້ອນພີ່ເຮົາ ຫຍັງພີ່ເຮົາຄາວຽກ ຫຍັງລາວຄົນມັນຕົດ ອໍ ເວົ້າງ່າຍ ເອົາເອື້ອຍເຈົ້າ ໂດຍ ເອື້ອຍ ມາຊ່ອຍ ໂດຍ ມາເຮັດຊ່ອຍເນາະ ໄປຍ່າງເບິ່ງທາງນັ້ນແດ່ພີ່ນ້ອງເອີຍ ໂດຍ ຄືແປນຄັກແທ້ທາງຜູ້ ໂດຍ ພອນ ລູກຫຼ້າໄປໄຮ່ມາບໍ່ລູກ? ໄປໄຮ່ ແມ່ນບໍ່? ໂດຍ ໂອ້ ອີຫຼ້າໄດ້ກິນຫຍັງໄປໄຮ່ນະລູກຫຼ້າ? ບໍ່ມີຫານເດ້ ກິນຜັກ ກິນຜັກກິນຫຍ້າໄປ ໂອ້ຍເນາະ ໂດຍ ພໍ່ລຸງວ່າຊິມາກິນຕົ້ມອຶ່ງນຳຢູ່ ບໍ່ມີບໍ່ອຶ່ງຢູ່ເມືອງເຊໂປນນີ້? ບໍ່ມີ ແລ້ວພີ່ນ້ອງເອີຍ ບໍ່ໄດ້ກິນດອກຊັ້ນນະ ອໍ ນີ້ແຫຼະທີ່ລຸງເວົ້ານະເນາະ ມອນເນາະ ໂດຍ ຖາງອັນວ່າອັນນີ້ເດ້ພີ່ນ້ອງເອີຍ ໂດຍ ອັນນີ້ມັນເວລາເຮົາເຜົາມັນໄໝ້ຢູ່ບໍ່ມອນ? ຄັນມັນຫ່ຽວກັນໄໝ້ ຄັນຫ່ຽວກໍໄໝ້ເນາະ ໂດຍ ຖາງໄວ້ ຄືຫຼັກໆ ໄອ້ໂຕຊິປູກທາງນີ້ກ່ອນບໍ່ລະ ຫຼືວ່າແນວໃດມອນ? ອັນເລື່ອງອັນວ່າ ພານີ້ບໍ່ແມ່ນດິນເຮົາ ຄານີ້ ລາວເວົ້ານີ້ ຄານີ້ ຄາກົກນີ້ໄປພຸ້ນ ຮະ? ເຮົາເບິ່ງ ແມ່ເຮົາເວົ້າ ເຮົາຖາມແມ່ເຮົາ ໃຜ ເອົາ ໃຜເວົ້າ ໃນໃບຕາດິນມັນເປັນແບບໃດຊະ? ເຮົາຍັງບໍ່ໄດ້ເບິ່ງໃບຕາດິນ ຍັງບໍ່ໄດ້ແທກ ເຮົາບໍ່ຮູ້ຄືກັນ ເອົາ ໃຜວ່າບໍ່ແມ່ນໂຕນີ້ນະ? ຢູ່ບ້ານນີ້ແຫຼະ ແຕ່ບໍ່ແມ່ນ ຮະ? ບໍ່ຮູ້ ກັບເອັນແມ່ເຮົາ ໄປຄານີ້ ຄານີ້ໄປພຸ້ນ ແບບນີ້ແມ່ ນີ້ເຮົາຍັງບໍ່ຮູ້ ຍັງບໍ່ຢາກແທກໃໝ່ ຍັງບໍ່ຮູ້ຄືກັນ ໂດຍ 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 ບໍ່ມີເງິນແທກນີ້ແຫຼະ ອັນນີ້ເສົາໃຜສະລູກສະລະ? ເສົານີ້ ເສົາເຮືອນນີ້ຢາກເຮັດເຮືອນ ເສົາເຮືອນໃນຫຼັງນີ້ ໂດຍ ລາວຢາກຕັ້ງບ່ອນນີ້ ຂໍຢູ່ແມ່ເຮົາ ຂໍຢາກເຮັດແບບນີ້ອີກ ເກີນ. ລາວຢາກຂໍມາຕັ້ງຢູ່ພີ້ບາດນີ້ນະ. ໂດຍ. ເຮືອນຄືກັນ ລາວເວົ້າຍາກດຽວນີ້. ເຮືອນມັນໃກ້ກັນນະ ມັນຍາກ. ໂດຍ. ເວົ້າງ່າຍວ່າລາວກໍເລີຍຂໍຫຍັບຂຶ້ນມາພີ້ເນາະ. ໂດຍ. ໂອ້ຍ ຄັນຂໍງ່າຍປານນັ້ນ ລຸງມາຢູ່ນຳໄດ້ບໍ່? ລຸງຂໍຕັ້ງຕູບຢູ່ນີ້ ຊິມານອນນຳ. ມັນຄ່າບ້ານພັກມັນແພງເດ້ເຮີ້ຍ ຊຸມື້ນີ້ມັນບໍ່ໄຫວເດ້ເຮີ້ຍ. ໃຫ້ກໍໃຫ້ແຫຼະລຸງ. ໂດຍ. ໂອ້ ລຸງຂໍມາຕັ້ງຕູບຊື່ໆນະ ມາຕັ້ງຕູບພໍໄດ້ນອນນີ້ນະ. ໄດ້ບໍ່ເຮີ້ຍ? ໄດ້. ເອີຍ ໃຈດີພີ່ນ້ອງເນາະ. ໂດຍ. ອັນນີ້ນີ້ມີແຕ່ວ່າ ຄືຕົ້ນໝາກມ່ວງນີ້ ບໍ່ຢາກເອົາລົງຈັກຕົ້ນເລີຍບໍ່ນາງ ຫຼືວ່າແນວໃດ? ຊິປະໄວ້ຊີ້ເລີຍບໍ່? ມັນບໍ່ຮົກບໍ່ມອນ? ເຮົາບໍ່ໄດ້ຖາມແມ່ເຮົາ. ເຮົາກໍຕັດງ່າຍໆນີ້ແຫຼະ ໂຕນີ້ແຫຼະ. ໂດຍ. ຢາກກິນແຫຼະ ບໍ່ມີ ຢ້ານກິນເຄື່ອງເຂົ້າຈະຍາກ. ບໍ່ ແບບວ່າຄືເຮົາໄວ້ສອງຕົ້ນນັ້ນກໍພໍນະ ໄວ້ຕົ້ນມັນນີ້ ມັນຊິບໍ່ງຳກ້ວຍເຮົາບໍ່? ສົມມຸດວ່າເຮົາປູກກ້ວຍນະ. ປູກແຖວນີ້ແຫຼະ. ປູກແຖວນີ້ເນາະ. ໂດຍ. ບໍ່ ລຸງຢາກໃຫ້ປູກເບິດຫັ້ນນະນ້ອງ ປູກເບິດເລີຍ. ປູກເບິດແລ້ວຢູ່ພຸ້ນເລີຍ. ໂດຍ ປູກເທິງພຸ້ນນຳແດ່ຫັ້ນນະ ແຕ່ວ່າເຮົາກໍຄ່ອຍຂະຫຍາຍໄປເນາະ. ໂດຍ ກໍຍ້ອຍ ເພາະວ່າອ້າຍເພິ່ນໃຫ້ລຸງມາຖາມວ່າ ໂອ້ ໂດຍ ໄປຕິດຕາມອັນວ່າ ການເປັນການຢູ່ຂອງອັນນ້ອງມອນແດ່ ວ່າເປັນຈັ່ງໃດ ວ່າຊັ້ນ. ຊຸມື້ນີ້ເຮັດຫຍັງຢູ່ ທຳມາຫາກິນຫຍັງ? ເຂົ້ານ້ຳຈ້ຳປາຍັງມີກິນຢູ່ເນາະຫຼ້າເນາະ? ມີ ເຂົ້າເຮົາຊື້ນີ້ແຫຼະ. ອໍ ຕອນນັ້ນຕົວວ່າຊື້ເຂົ້າໄວ້ເນາະ. ໂດຍ. ເບິດຈັກສອບແລ້ວລະ? 10 ສອບເຮົາຊື້. 10 ສອບ ຕອນນີ້ເບິດຈັກສອບ? ຍັງເຫຼືອຈັກສອບຕອນນີ້? ຍັງແປດ. ຍັງແປດເນາະ ຫາແຕ່ເບິດແຕ່ສອງສອບ. ໂດຍ. ໂດຍ ໂດຍ ເວົ້າງ່າຍໆກໍຄືເວລາເຮົາໄປໄຮ່ໄປສວນໄປຮົ້ວໄປນັ້ນກໍລັອກໄວ້ເຮືອນເນາະ. ໂດຍ ເຮົາລັອກໄວ້. ຢ້ານເດັກນ້ອຍເຮົານີ້ແຫຼະ. ໂດຍ ຄືຫ້ອງນ້ຳຫ້ອງໃນກໍເຂົ້າໃຊ້ຢູ່ແລ້ວຫວາ? ໃຊ້. ບໍ່ ຢ່າບອກໄດ້ວ່າມີຫ້ອງນ້ຳແລ້ວ ຍັງມາຖ່າຍຢູ່ນອກຢູ່. ບໍ່ ອໍ ຖ່າຍຢູ່ພຸ້ນແຫຼະ ມັນຍາກ ບໍ່ມີນ້ຳ ນ້ຳບໍ່ແຫ້ງ. ແຕ່ວ່າ ໂດຍ ສູບເອົາ ບໍ່ເປັນຫຍັງ ມັນບໍ່ແຫ້ງຫຼາຍ. ແມ່ນບໍ່? ໂດຍ. ນ້ຳມັນບໍ່ຫຼາຍເນາະ. ໂດຍ. ເອົາ ໂຕໄປອາບນ້ຳໃສແຕ່ມື້? ອາບນ້ຳຫ້ວຍນັ້ນແຫຼະ. ບໍ່ຄັນບໍ່ເຮີ້ຍ? ບໍ່. ບໍ່ຄັນເນາະ. ທີ່ບໍ່ມີນ້ຳກໍອາບແຫຼະ. ອໍ ຂຶ້ນໄດ້ຊຸມື້ນີ້ເນາະ. ໂດຍ. ງາມຂຶ້ນເນາະ. ບໍ່ແມ່ນ. ນີ້ ເອົາ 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 ອາບຢູ່ພຸ້ນແຫຼະ. ໂດຍ ປີໃໝ່ສົງການນີ້ຊິໄປຫຼິ້ນໃສນ້ອງລະ? ບໍ່ໄປ ບໍ່ມີເງິນໄປ. ບໍ່ໄປ ບໍ່ໄດ້ໄປໃສເລີຍ. ໂດຍ ບໍ່ໄປໃສ. ເຮັດວຽກ. ໂດຍ ໂດຍ ເຮັດວຽກ. ພອນເອີຍ ລະວັງມັນພ້າຖືກມືເດີລູກຫຼາເດີ. ໄປອີກມື້ອື່ນ. ໄປໄຮ່ນະບໍ່? ໂດຍ ໄປໄຮ່. ຍັງໄດ້ແລ້ວ. ໂດຍ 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 ກວ້າງຊ່ຳບໍ່ນີ້ໄຮ່ໂຕນະ? ບໍ່ໄດ້ກວ້າງຊ່ຳນີ້. ບໍ່ຊ່ຳບໍ່? ບໍ່ ບໍ່ຊ່ຳ. ແຄບກວ່ານີ້ ນ້ອຍກວ່ານີ້ເນາະ. ໂດຍ. ກວ້າງຊິບໍ່ແພ້ຫຍ້ານີ້ແຫຼະ. ຫຍ້າມັນຂຶ້ນນະເນາະ. ໂດຍ ຂຶ້ນ. ເວລາເຮົາຍຳເສຍໄປເສຍຫຍ້າ. ໂດຍ. ເຮັດໄຮ່ນີ້ ເຮັດມັນບໍ່ລະ ຫຼືວ່າເຮັດເຂົ້າ? ເຮັດເຂົ້າ. ເຮັດເຂົ້າ. ອໍ ປູກເຂົ້ານີ້ແຫຼະ. ພີ່ນ້ອງເອີຍ ປີນີ້ນີ້ ໂອ້ຍ ພີ່ນ້ອງ ອຸກໃຈ ຢ້ານແຕ່ວ່າອັນນີ້ແຫຼະພີ່ນ້ອງ ໂຕທີ່ວ່າຢ້ານຝົນບໍ່ດີນີ້ແຫຼະປີນີ້ເນາະ. ໂດຍ ຝົນບໍ່ດີ. ອັນວ່າມັນເປັນແນວໃດ ຄືຊິວ່າບໍ່ຮອດພຸ້ນບໍ່ມອນ? ອັນໃບຕາດິນມັນເປັນແນວໃດ ສະໂຕບໍ່ໄດ້ເບິ່ງບໍ່ຊະນ້ອງ? ເຮົາບໍ່ໄດ້ເບິ່ງເດ້ ເຮົາຢ້ານເຂົາເບິ່ງ ເຮົາບໍ່ຮູ້ຄືກັນ. ເອົ້າ ໂຕນັ້ນມັນຊິເປັນຂອງໃຜຊະ ຄັນບໍ່ແມ່ນຂອງໂຕຊະ ອັນນີ້ນະ ມັນແຫຼມຂຶ້ນໄປ. ລາວເວົ້າໄປເອັນ ເພິ່ນຢູ່ບ້ານນີ້ແຫຼະ ຢູ່ນີ້ລາວເວົ້າ. ຮະ? ເວົ້າຢູ່ກັບແມ່ເຮົາ ແມ່ເຮົາ ແມ່ບໍ່ແມ່ນພະພຸດ ເຮົາບໍ່ໄດ້ແທກກັບລາວໄປ. ອັນນາຍບ້ານບໍ່ເວົ້ານະ? ນາຍບ້ານໄປເວົ້າຄານີ້ດິນແມ່ເຮົາ ຄານີ້ໄປພຸ້ນນີ້. ລະວັງຖືກລູກ ລະວັງຖືກ. ແຕ່ນີ້ໄປຮອດພຸ້ນຊື່. ເອົາ ແລ້ວໂຕນີ້ເພິ່ນຊິ ມັນຊິເປັນແນວໃດ? ອັນນີ້ຄືເພິ່ນ ມັນກໍຕ້ອງຕັດໄປຊີ້ຢູ່ແລ້ວຫັ້ນນະ. ມັນກໍຕ້ອງເບິ່ງໃບຕາດິນນັ້ນແຫຼະມອນ. ມັນຂຶ້ນນຳໃບຕາດິນເບິດນ້ອງລະ. ເບິ່ງໃບຕາດິນ. ເຮົາລະບໍ່ຮູ້ຄືກັນ. ໃບຕາດິນຫັ້ນແຫຼະ ເພາະວ່າເຮົາມີໃບຕາດິນ ຄົນອື່ນເຮັດຫຍັງບໍ່ໄດ້ ຄົນອື່ນຍາດບໍ່ໄດ້ດອກ ມີແຕ່ວ່າເຮົາເກັບໄວ້ຈຸບເຈືອ. ໂດຍ. ໃບຕາດິນນະ ເຮົາມີຫຼັກຖານພະຍານ. ໄດ້ເງິນກໍເຮັດໂຮນແຫຼະ. ໂດຍ. ໝົດ ຍັງໄປແທກເບິ່ງ ຍັງເຂົາເບິ່ງສະບາຍແຫຼະ ຢ້ານຜິດກັນນີ້ແຫຼະ. ໂດຍ. ແທກ ເຮົາຈະປູຫຼັກໝົດ ປູ. ໂດຍ. ແລ້ວເຮົາເຮັດຫຼັກເຮັດແຄໄວ້ເບິດແລ້ວກໍສະບາຍ. ໂດຍ ສະບາຍນີ້ ຢ້ານຜິດກັນ. ເພາະວ່ານີ້ແຫຼະພີ່ນ້ອງເອີຍ. ໂດຍ. ເບິດແລ້ວນີ້. ຍັງ. ນ້ຳມຸດນີ້ໄດ໋. ໂດຍ. ຍັງພໍໄດ້ກິນຢູ່ບໍ່? ພໍໄດ້ກິນ ມາຢູ່ເທິງ. ເປັນໜອນບໍ່ນ້ອງ? ເປັນໜອນຢູ່ບໍ່? ໂດຍ. ຫວານຢູ່. ຫວານຢູ່ບໍ່? ໂດຍ ຢູ່ເທິງ. ອີ່ແມ່ລາວກໍເຮັດຮົ້ວພີ່ນ້ອງເອີຍ ປູກກ້ວຍສອງຕົ້ນວ່າຊັ້ນວ່າ. ໂດຍ ສອງຕົ້ນ. ສອງກົກ. ໂດຍ. ป๊າດ ໝາກມ່ວງສໍຄັກອີ່ຫຼີ. ຫຼາຍປີນີ້. ໂດຍ. ຊ່ຳຊິກິນເນາະມອນເນາະ. ໂດຍ ຊ່ຳຊິກິນແຫຼະ ຢູ່ນີ້ກໍສະໜຸກແລ້ວ ຄືກິນ ເນາະ. ຢູ່ບ້ານຈອງບໍ່ມີເລີຍ. ໂດຍ ຈະໄດ້ລຳໄຍອີກນີ້ເນາະຫຼ້າເນາະ. ໂດຍ ລຳໄຍ. ເຫັນບໍ່ພີ່ນ້ອງ ຄົນ ກໍດົກ. ລົກບໍ່ໝາກມີ້? ໂດຍ ດົກ. ໄປໆ ໄປເບິ່ງສວນໝາກມີ້ໝາກມ່ວງເພິ່ນ ພີ່ນ້ອງເອີຍ ໄປທາງພຸ້ນ ເລາະທາງພຸ້ນກ່ອນ. ສະບາຍແຫຼະ ຢູ່ນີ້ຫຼາຍເຄື່ອງກິນ ຢູ່ພຸ້ນບໍ່ມີເລີຍ. ສະບາຍໃຈເນາະຫຼ້າເນາະ ຢູ່ພີ້ເນາະຫຼ້າເນາະ. ໂດຍ ສະຫວັດສະເຫວີຍເນາະເຮີ້ຍເນາະ. ໂດຍ ເອັນດູລະ ນີ້ແຫຼະ ຄືເຮົາຖາງເຮົາຫຍັງຈັ່ງຊີ້ແຫຼະ ມອນ ແບບວ່າ ຄືເວລາເຮົາຢູ່ໃສກໍຕາມແຕ່ ມັນສະອາດສະອ້ານແຫຼະ ໂດຍ ມັນຢູ່ແລ້ວມັນສະບາຍໃຈນ້ອງເອີຍ. ນີ້ແຫຼະ ເຮົາຕັດໝົດ ຕັດເອົາພື້ນໝົດ. ໂດຍ ຕັດຈົນກ້ຽງ ພີ່ນ້ອງເອີຍ. ນີ້ ເວລານັ້ນຍາມນັ້ນກໍໄປດັງໄຟ. ໂດຍ ສາຍໄປທາງພຸ້ນແລ້ວໄປ. ໂດຍ ຂົມໝາກມ່ວງພຸ້ນ. ຕອນແລກມີແຕ່ຕົ້ນກາເຟເດ້ພີ່ນ້ອງເອີຍ ນ້ອງມອນເພິ່ນຕັດຖິ້ມຕົ້ນກາເຟນະ. ຕັດແລ້ວ ຍ້ອນບໍ່ໄດ້ຕັດກໍ ມັນຮົກເນາະມອນເນາະ. ຮົກນີ້ແຫຼະ ເຮົາຕັດ. ຄັນປູກກ້ວຍຄືບ້ານສະແລວນີ້ຄັກປານຫຍັງເດ້ພີ່ນ້ອງເອີຍ ນີ້ນະ. ເຮົາຈູດເຮົາຢາດນີ້ ມັນລຳລຳ. ຢ້ານໄຟໄໝ້ບໍ່? ໄໝ້ໝົດເລີຍນີ້ ເຮົາຢ້ານ. ເພິ່ນຢ້ານໄຟໄໝ້ ຢ້ານປິວໃສ່ເຮືອນເຂົາເຈົ້າວ່າຊັ້ນວ່າ. ໂດຍ ໃສ່ຕົ້ນໝາກມີ້ຕົ້ນໃດມອນ ຕົ້ນໝາກມີ້ໂຕ ນີ້ແຫຼະ ຕົ້ນນີ້ແຫຼະ. ນີ້ ອັນຕົ້ນນີ້ເວລາມັນຂຶ້ນນີ້ເຮົາກໍຖາງໃໝ່ແບບນີ້ນະ. ຖາງໃໝ່ ຍັງບໍ່ໄດ້ຕັດ. ໂດຍ ຕົວນີ້ເຮົາບໍ່ຮູ້ຂຶ້ນ ຕົວນີ້ເຮົາຈະຂຶ້ນຕັດ. ໂດຍ ນີ້ແຫຼະໝາກມີ້ນີ້. ປາໂທ້ ໝາກມີ້ພີ່ນ້ອງເອີຍ ແຕ່ວ່າບໍ່ເຫັນນະ ມັນຄ່ຳນະ. ໂດຍ ດົກອີ່ຫຼີ. ໄປ ເມືອເຮືອນໄປພຸ້ນແຫຼະ. ໂດຍ ລຸງກະມື້ເວັນນີ້ກະມານີ້ແຫຼະພີ່ນ້ອງເອີຍ ເພາະວ່າທາງອ້າຍເພິ່ນໄດ້ເວົ້າແລ້ວ ລາວວ່າລາວຢາກສະໜັບສະໜູນໃຫ້ນ້ອງມອນປູກກ້ວຍ ພໍໄດ້ລ້ຽງປາກລ້ຽງທ້ອງ. ໂດຍ ພໍໄດ້ໃຫ້ລູກໃຫ້ເຕົ້າກິນ ບໍ່ໄດ້ຂາຍກໍໄດ້. ໂດຍ ແຕ່ວ່າທັງນີ້ທັງນັ້ນ ຄັນວ່າເຮັດເບິດນີ້ ຄັນເຮັດຮົ້ວເຮັດອ້ອມເບິດນີ້ ໂດຍ ອ້ອມໝົດນີ້ ຊ່ຳຊິກິນເນາະມອນເນາະ. ກໍຂາຍແຫຼະ ກໍໄດ້ເງິນ. ຄັນວ່ານີ້ເຮົາ ມັນຂຶ້ນໃໝ່ຊັ້ນ ເຮົາກໍຂຶ້ນຮອນລົງ ຮອນເລື້ອຍໆ ມັນຈັ່ງຕາຍ. ໂດຍ ຄັນມັນຂຶ້ນແບບນັ້ນແຫຼະ ຈັກໜ່ອຍມັນຊິໃຫຍ່ອີກ ແລ້ວມັນຊິບໍ່ຕາຍ. ໂດຍ ມັນຕາຍແລ້ວ. ອັນນີ້ທາງນີ້ບໍ່ໄດ້ຈູດສົງໄສເນາະ ທາງນີ້ເນາະ. ຢ້ານໄຟໄໝ້ບໍ່? ຢ້ານໄຟໄໝ້. ຢ້ານ ນ້ອຍໆແບບນີ້ແຫຼະ. ໂດຍ ມີແຕ່ວ່າມາກອງລວມກັນແລ້ວກໍຈຶ່ງຈູດ. ໂດຍ ໄປກອງລວມກັນແລ້ວຈູດນ້ອງເອີຍ. ໂດຍ ຄືໄຮ່ຍັງບໍ່ໄດ້ແລ້ວ ຍັງຄືໄຮ່ບໍ່ທັນໄດ້ແລ້ວ. ໂດຍ ນີ້ກໍແປດແລ້ວ. ໂດຍ ຄັນສົມມຸດວ່າເຮັດຄອກໄກ່ຄອກກາ ເຮັດທາງໃດເຮີ້ຍນີ້ນະ? ທາງພຸ້ນເລີຍ. ທາງພຸ້ນບໍ່? ຢູ່ທາງນີ້ຢ້ານຄົນລັກ. ຢ້ານຄົນລັກເອີຍ. ມີຈັກໂຕໄກ່ໂຕນະມອນ? ສາມໂຕ. ມີສາມໂຕຕອນນີ້ນະ. ໂດຍ ໂອ້ ພີ່ນ້ອງເອີຍ ອັນວ່າໄອ້ໄມ້ເພິ່ນ ໂດຍ ເອົາມາຕຽມເຮັດຄອກໄກ່ເພິ່ນ. ໂດຍ ວ່າຊິມາເຮັດຄອກໄກ່ບໍ່ມອນ? ໂດຍ ເຮັດຄອກໄກ່ຄອກກາ ທາງອ້າຍເພິ່ນວ່າຢາກໃຫ້ທາງນ້ອງມອນລອງເຮັດຄອກໄກ່ເບິ່ງດູ ໃຊ້ຄວາມສາມາດເປັນແນວໃດວ່າຊັ້ນວ່າ. ໂອ້ໂຫ ນີ້ຝົນຕົກມື້ເຊົ້ານີ້ ມາເລີຍຢູ່ເຮືອນນີ້. ໂດຍ ໂດຍ ລາວເຮັດຕ່ຳໂພດນີ້ ນີ້ ເຮັດຕ່ຳໂພດບໍ່? ໂດຍ ຕ່ຳໂພດນີ້ ຂຸດອີກ. ຝົນຕົກຈົນຫົວ ມັນໄຫຼເຂົ້າໄປ. ໂດຍ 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 ມີແຕ່ວ່າເນາະ ມັນລົ້ນ ນ້ຳລົ້ນໄປທາງພຸ້ນ. ໂດຍ ໄປພຸ້ນ ມັນໄຫຼໄປພຸ້ນໝົດ. ມີແຕ່ວ່າເຮົາຂຸດເປັນຄອງນະ ໃຫ້ມັນໄຫຼອອກໄປພີ້ເລີຍມອນເອີຍ. ໂດຍ ໄຫຼອອກໄປທາງພີ້ເລີຍ. ໂດຍ ໂດຍ ນີ້ເຮົາຂຸດແບບນີ້. ໂດຍ ໂດຍ ມັນຕົກ ມັນຕ່ຳໂພດວ່າຊັ້ນວ່າ. ໂດຍ ໄດ້ຫຍັງແດ່ມອນກິນແລງລະ? ຊື້ປາກິນ. ປາຫຍັງ? ປາເຊນີ້ບໍ່? ໂດຍ ປາເຊ. ລົດລຸງໄວ້ຕຳແຕກ. ລົດລຸງນີ້ບໍ່? ແມ່ນແຫຼະ ຖອຍ. ເອົາ ໂດຍ ຖາມຄັກເອະ ຖາມອີ່ຫຼີ. ໂດຍ ອຸ່ນໃຈບໍ່ຊຸມື້ນີ້? ສະບາຍໃຈ? ໂດຍ ສະບາຍໃຈແລ້ວ ດີໃຈແຮງແລ້ວ. ໂດຍ ໂດຍ ແຕ່ເກົ່າລູກບໍ່ມີເຮືອນນີ້ໄດ້ແລ້ວ ດີໃຈແຮງແລ້ວ. ເຮືອນສາວຄຳຄັນໄດ້ສ່ຳນີ້ກໍ ໂອ້ ສຸດແລ້ວ ໂດຍ ພີ່ນ້ອງເອີຍເນາະ. ອັນນີ້ກໍເປັນທາງເຮືອນນ້ອງມອນເພິ່ນ ຫ້ອງນ້ຳຫ້ອງຄົວ. ໂດຍ ນີ້ແຫຼະພີ່ນ້ອງເອີຍ ເຮືອນນ້ອງໄຊເພິ່ນຢາກເຮັດ ທາງຜູ້ໃຫຍ່ໃຈດີເພິ່ນຢາກໃຫ້ອອກແບບ ເຮັດແບບເຮືອນນ້ອງມອນເລີຍວ່າຊັ້ນວ່າ. ໂດຍ ຫ້ອງນ້ຳກັບຫ້ອງຄົວຢູ່ຕິດກັນເລີຍ ງາມພີ່ນ້ອງເອີຍ. ຄັນເຮັດແບບນີ້ງາມຄັກອີ່ຫຼີ ຍອມຮັບຢູ່ວ່າຄັກ. ເຮັດແນວໃດກິນມອນ ອັນວ່າປາ ແກງປາ ນີ້ລະຜັກງາມ ໃສ ປູກຜັກປູກຫຍ້າກິນ. ໂດຍ ປໍ ຜັກຫອມບໍ່ມອນນັ້ນນະ? ໂດຍ ຜັກຫອມ. ອ້າຫູຍ ພີ່ນ້ອງເອີຍ ຊ່ຳຊິກິນແຫຼະ ຊ່ຳຊິກິນນະມອນເນາະ. ໂດຍ ຄົນດຸຢູ່ໃສກໍພໍໄດ້ກິນ ຢູ່ບ້ານແກ້ງຈອງນະ ຫາຂໍເຂົາພີ່ນ້ອງເອີຍ. ໂດຍ ຢູ່ພີ້ນະບໍ່ໄດ້ຂໍທາງພີ້. ໂດຍ ຜັກກິນກັບປາ ກິນກັບປູນກໍໄດ້. ໂດຍ ກິນກັບປາ ກິນກັບເຂົ້າປຸ້ນເນາະ. ໂດຍ ໂອ້ຍ ແຊບປານຫຍັງແລ້ວຊັ້ນນະ. ເອົາ ມີແຕ່ວ່າ ໂດຍ ຄືລຸງເວົ້າຫັ້ນແຫຼະ ຫາຈູດໄວ້ເດີນ້ອງເດີ. ໂດຍ ເພາະວ່າທາງອ້າຍເພິ່ນນະ ເ ພິ່ນຢາກຊ່ອຍເລື່ອງເບ້ຍກ້ວຍວ່າຊັ້ນວ່າ ໂດຍ ຄັນເຈົ້າຢາກປູກເພິ່ນກໍຊິຊ່ອຍ. ໂດຍ. ມີແຕ່ວ່າປູກເນາະ ເບ້ຍກ້ວຍເນາະ. ໂດຍ ປູກແຫຼະ. ປູກກ້ວຍເນາະ. ໂດຍ. ປູກກໍມີແຕ່ວ່າເພິ່ນຊິໃຫ້ລຸງຊື້ມາໃຫ້ກັບເພິ່ນນີ້ແຫຼະພີ່ນ້ອງເອີຍ. ນ້ອງເພິ່ນຢາກໄດ້ອັນວ່າຄອກໄກ່ຄອກກາ ແຕ່ເຮັດບໍ່ເປັນວ່າຊັ້ນວ່າ ບໍ່ຈັກຄວາມຊິເຮັດວ່າຊັ້ນວ່າ ເງິນບໍ່ມີ. ບໍ່ມີເງິນ ກະຕະປູກໍບໍ່ມີ. ເອົາໄກ່ນອນໃສຊະຊຸມື້ນີ້ນະ? ນອນແບບນີ້ແຫຼະ. ນອນແບບນີ້ແຫຼະ. ໂດຍ ໂດຍ ແຕ່ວ່າໃຊ້ຊີວິດກໍຄືຕອນນີ້ໄປເຮັດໄຮ່. ໂດຍ ໄປເຮັດໄຮ່ ຫຼັກໆໄປເຮັດໄຮ່ເນາະ. ມາພີ້ ໂດຍ ມາພີ້ ມາພີ້. ຫຼັກໆຄືອາຊີບຕອນນີ້ກໍຄືເຮັດໄຮ່ເນາະ ມ່ອນເນາະ. ໂດຍ. ໄປທັງສາມຄົນເລີຍບໍ່ເຮີ້ຍ? ສາມຄົນນີ້ແຫຼະ ໄປນຳກັນແຫຼະ. ອ້າຍໂຕໃດຊະ? ອ້າຍລາວຢູ່ຜູ້ດຽວ ລາວກໍຮັບຈ້າງ. ລາວບໍ່ໄດ້ສົນນັ້ນນະເນາະ. ໂດຍ ບໍ່ໄດ້ສົນ ລາວຢູ່ຜູ້ດຽວ. ແມ່ ເມື່ອຍບໍ່ ໄປໄຮ່ນະ ເມື່ອຍບໍ່? ໄປແລ້ວ ເມື່ອຍ. ໂດຍ ເຮັດຢາກກິນເນາະ. ບໍ່ໄດ້ຢາກມີຄູ່ມີຄອງມາຊ່ອຍເຮັດໄຮ່ເຮັດສວນບໍ່ ມ່ອນ ຖາມອີ່ຫຼີລະ? ບໍ່ມີ. ຮະ? ບໍ່ມີຄູ່. ບໍ່ມີຄູ່. ໂດຍ. ບໍ່ໄດ້ຢາກໄດ້ບໍ່ນາງ? ເຮົາຢາກໄດ້ແຫຼະ ຄົນກິນຢາກິນແມ່ບໍ່ມີ. ໂອ້ ເວົ້າງ່າຍ ຄົນບໍ່ດິບບໍ່ດີ ຢ່າໄປເອົາເດັດຂາດເດີ ມ່ອນເດີ ຈຳຄຳລຸງໄວ້ເດີ. ນີ້ເອີຍນ້ອງເຂົາເວົ້າ ຢ່າເອົາ. ຢ່າເອົາເດັດຂາດນ້ອງຫຼ້າເອີຍ. ແບບນີ້ແຫຼະ. ເອົາມາໜຶ່ງ ລຳດັບແລກມານີ້ ມັນຊິສ້າງຄວາມທຸກໃຫ້ລູກໃຫ້ເຕົ້າເຮົາ. ໂດຍ. ສ້າງຄວາມທຸກໃຫ້ຕົວເອງ ສ້າງຄວາມທຸກໃຫ້ອີ່ແມ່ລາວ. ໂດຍ. ເອີຍນ້ອງເຂົາເວົ້າ ເຮືອນກໍໄດ້ແລ້ວ ຢ່າເອົາ. ໂດຍ. ຄົນທຸກຄົນຍາກ. ໂດຍ. ນີ້ທຸກແລ້ວແຕ່ເກົ່າກໍ. ໂດຍ. ບໍ່ແມ່ນຫຍັງດອກ ຄືແບບວ່າ ໂດຍ ຄືຈັ່ງຊີ້ເນາະ ແບບວ່າຄື ຮູ້ແລ້ວຄວາມທຸກ. ໂດຍ. ມັນຢ່າເອົາ. ໂດຍ. ເອົາມາແຫຼະ ຄັນຄົນດີເນາະ ຄັນຄົນດີ ລ້ຽງລູກລ້ຽງເຕົ້າ ລ້ຽງລູກລ້ຽງເມຍໄດ້ນະ ຈັ່ງເອົາ. ໂດຍ. ຄັນເອົາມາແລ້ວ ໂດຍ ກິນເຫຼົ້າເມົາສຸຢາ ກິນ ຄືກິນຢາມາຕົບຕີລູກເມຍນະ ໂອ້ຍ ຢ່າເອົາຫຼ້າເອີຍ ຢູ່ຜູ້ດຽວດີກວ່າ. ໂດຍ. ເນາະ ອັນນີ້ກະ ໂດຍ ນີ້ລຸງກໍຢາກໃຫ້ນ້ອງເພິ່ນພໍ້ຄົນດີຢູ່ດອກພີ່ນ້ອງເອີຍ. ໂອ້ຍ ໂດຍ ແຕ່ວ່າ ຫຼາຍກໍເອົາຄົນດີ ໂດຍ ຫອມເຍີະ. ນ້ອງໆເພິ່ນກຳລັງຫຼິ້ນໝາກອີ່ຫຍັງບຸນະ ພຸ້ນໆ ເອົາ ເອົາ ຫຼິ້ນຊີ້ຊຸມື້ບໍ່ເຮີ້ຍ ນ້ອງໆນີ້? ຊຸມື້ແຫຼະ ລາວສະບາຍແຫຼະ ເອັນກວ້າງ. ໂດຍ. ເອົາແຕ່ເກົ່າ ມ່ວນແຫຼະເນາະ. ໂດຍ. ແຕ່ເກົ່າຫົກ ມັນຫົກເລີຍເນາະ ເຂົາບໍ່ຢາກຫຼິ້ນເນາະ. ໂດຍ. ນີ້ ຊຸມື້ນີ້ມັນກວ້າງຂຶ້ນ ກໍໄດ້ຢາກຫຼິ້ນເນາະ. ໂອເຄ ຄັນມີແຕ່ວ່າດຽວລຸງຊິແຈ້ງອ້າຍເພິ່ນເດີນ້ອງເດີ. ໂດຍ. ວ່ານ້ອງເພິ່ນ ພີ່ນ້ອງເອີຍ ດຽວລຸງຊິ ມື້ອື່ນ ຄັນວ່ານີ້ ດຽວລຸງຊິເຂົ້າມາ. ໂດຍ. ປະມານຈັກໂມງໂຕມາ? 11 ໂມງ. 11 ໂມງ. ໂດຍ. ໂອເຄ ດຽວລຸງຊິຊື້ສຽມຈົກ. ໂດຍ. ເນາະ. ໂດຍ. ແລ້ວກະສຽມຊື່ ພວກຄາດພວກຫຍັງນີ້ໃຫ້ນ້ອງເພິ່ນກວດ. ໂດຍ. ຈູດຂີ້ເຫຍື້ອຂີ້ຕອງ ພີ່ນ້ອງ ກັບຊື້ສຽມຊື່ມາໃຫ້ນ້ອງເພິ່ນຂຸດນີ້ແຫຼະ ຂຸດຂຸມ. ໂດຍ. ຊິປູກກ້ວຍ. ໂດຍ. ເພາະວ່າຄັນອ້າຍເພິ່ນຝາກເງິນມາແລ້ວ ລຸງຊິໄປສັ່ງເບ້ຍກ້ວຍມາ. ໂດຍ. ຫຼາຍໆເດີ. ໂດຍ. ມີແຕ່ວ່າເຮົາມີສ່ຳໃດປູກສ່ຳນັ້ນເນາະນ້ອງເນາະ. ໂດຍ. ປູກໄປກ່ອນ ປີລະເລັກລະໜ້ອຍເນາະ ເພາະວ່າເຮົາປູກຫຼາຍ ເຮົາກໍຊິດູແລບໍ່ໄດ້. ໂດຍ. ຂະຫຍາຍໄປເທື່ອລະໜ້ອຍ ເທື່ອລະໜ້ອຍເນາະແມ່ເນາະ. ໂດຍ. ຢາກກິນມີງ່ວຍໆຢູ່ພຸ້ນນະ. ພໍນີ້ຫຼ້າຄືບໍ່ຕົ້ມ ມາລູກຫຼ້າ ອີ່ຫຼ້າຄືບໍ່ຕົ້ມ? ບໍ່ຕົ້ມ. ເອີຍ ໂດຍ ໂດຍ ໂດຍ. ເອົາ ໂອເຄ ສະໝໍເດີ ມີແຕ່ວ່າ ໂດຍ ລຸງກະມີແຕ່ມາມ່າກັບຂະໜົມມາຝາກ. ໂດຍ. ເພາະວ່າມື້ເຊົ້ານີ້ຊື້ເຝີມາແລ້ວ ບັດບໍ່ມີໃຜຢູ່. ບໍ່ມີ ດຽວ ໂດຍ ໄປຮືຫາຍັງບໍ່ໄດ້ແລ້ວ. ມື້ອື່ນ ມື້ອື່ນນ້ອງເອີຍ ຊິຊື້ເຄື່ອງມາຕ້ອນນ້ອງເພິ່ນ ພີ່ນ້ອງເອີຍ ບໍ່ໄດ້ກິນ. ໝາຍຄວາມວ່າຕັ້ງແຕ່ລຸງບໍ່ທັນໄດ້ເຂົ້າ ແຕ່ລຸງໄປພຸ້ນ ຈະວ່າບໍ່ໄດ້ກິນລາບຊີ້ນຈັກເທື່ອບໍ່ຈັກນີ້ນະ. ກິນແຕ່ຜັກແຕ່ຫຍ້າບໍ່ຈັກເນາະ. ເອົາ ໂອເຄລະ ໂອເຄ ເອົາ ສະບາຍດີເດີຊັ້ນເດີ ແມ່. ເອົາ ສະບາຍດີເດີແມ່ເດີ. ບັນຊວນ ບັນຊວນ. ໂດຍ ເມືອເດີທາງນັ້ນເດີ ເມືອເດີ. ໂດຍ ສະບາຍດີເດີ. ພຸ້ນກຳລັງເກືອນ້ອງໝານ້ອຍຢູ່ ພີ່ນ້ອງເອີຍ. ເອົາ ມີແຕ່ວ່າ ໂອ້ຍ ພີ່ນ້ອງເບິ່ງ ລຸງຄືມີຂະໜົມຢູ່ ມາແຈກນ້ອງໆກ່ອນ. ເຫັນເພິ່ນຫຼິ້ນກັນແຊວໆຢູ່. ເອົາ ລູກຫຼານ ມາພີ້ ມາພີ້ ກິນຂະໜົມບໍ່ລູກ? ມາ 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 ກິນລະມາ. ເອົາ ໃສ່ເສື້ອເດີ ໃສ່ເສື້ອເດີລູກຫຼານເດີ ໃສ່ເສື້ອກ່ອນເດີ. ໂດຍ ໂດຍ ມອນ ມອນ ມານີ້ແດ່ມອນ. ພີ່ນ້ອງເອີຍ ເອົາ ເປັນແຖວ ເປັນແຖວລູກຫຼານ ໃຜໄດ້ໄດ້ອອກໄປແລ້ວລູກເດີ. ໂດຍ ເອົາ ມາມອນ ມາ ໂຕມາຢືນຢູ່ພີ້ລະ ມາຈັບກ້ອງໃຫ້ຜູ້ລຸງແດ່. ເອີຍ ໂດຍ ໂດຍ ນັ້ນແຫຼະ ມາແຈກນ້ອງໆກ່ອນ ເພາະວ່າເຫັນນ້ອງໆເພິ່ນຫຼິ້ນກັນແຊວໆຢູ່. ລຸງກະເງິນທາງເອື້ອຍໃຫຍ່ໃຈດີເພິ່ນເນາະ ພີ່ເນາະ ເພິ່ນໃຫ້ລຸງຊື້ເຂົ້າຕົ້ມຂະໜົມມາໄວ້ແຈກນ້ອງໆຊີ້ແຫຼະ ໄປພໍ້ລູກພໍ້ຫຼານ ກໍຊິແຈກໄປ ເອົາບຸນກ່ອນປີໃໝ່ລາວ ພີ່ນ້ອງເອີຍ. ໄປພໍ້ຢູ່ໃສກະນ້ອງໆເພິ່ນຫຼິ້ນອັນນີ້ຢູ່ກະ ເອົາລູກ ເຮັດຈັ່ງໃດເອົາ? ໂດຍ ເອົາລູກຫຼາ. ຂອບໃຈ. ໂດຍ ເອົາລູກນະ. ຂອບໃຈ. ໂດຍ ແຈກລູກຫຼານກ່ອນ ເອົາຫຼານລູກນະ. ຂອບໃຈ. ໂດຍ ໄດ້ມາພໍ້ລູກພໍ້ຫຼານເດ້ພີ່ນ້ອງເອີຍ. ສົງການນີ້ໄປຫຼິ້ນໃສ? ເອົາລູກນະ. ຂອບໃຈ. ໂດຍ ເອົາລູກນະ ຜູ້ນີ້ເອົາໃສ່ເສື້ອກ່ອນ ໄປກ່ອນລູກຫຼ້າ ເອົາລູກນະ. ໂດຍ ເອົາລູກນະ. ໂດຍ ແລ້ວເດັກນ້ອຍບ້ານນີ້ຄືຊິຮຽນທຸກຄົນເນາະ ມອນເນາະ. ເອົາລູກນະ ມາພີ້ລູກຫຼ້າ ມາເລັວນະ ມາພີ້ເລັວມາ ເອົາລູກນະ. ໂດຍ. ໂອ້ ພີ່ນ້ອງເອີຍ ຊິແມ່ນແກະຍາກ ແກະຍາກ ບໍ່ກິນກໍຢ່ານະ ຫຼອຍເຈົ້າເນາະ. ກິນບໍ່ລູກ ກິນບໍ່? ກິນແຫຼະເນາະ ໝູ່ໄດ້ກິນເບິດທຸກຄົນເນາະ ບໍ່ໄດ້ກິນໃຫ້ເດ້ເນາະລູກເນາະ. ເອົາ ອັນນີ້ມັນຄືຕິດກັນລະພີ່ນ້ອງ. ເອົາລູກນະ. ໂດຍ ເອົາລູກນະ. ບັກຫຼ້າໄດ້ແລ້ວບໍ່ພຸ້ນນະ? ໄດ້ແລ້ວເນາະ. ເອົາລູກເອົາ. ພອນບໍ່ ເອົານຳໝູ່ບໍ່ ພອນໂຕ? ເອົາລູກເອົາ. ເອີຍເນາະ ເອົາ ແຈກເດັກນ້ອຍບ້ານນີ້ ມີສ່ຳນີ້ບໍ່ ເດັກນ້ອຍບ້ານນີ້ ເຮີ? ໂອ້ ພິເສດແດ່ ເອົາ ໂດຍ ໂອ້ຍ ເຫ່ຍເບິດລະ. ພີ່ນ້ອງເອີຍ ໂດຍ ເອົາ ບາຍບາຍ ບາຍບາຍ. ໂອ້ຍ ເອົາ ພີ່ນ້ອງເອີຍ ມາແຈກ ເຫັນລູກເຫັນຫຼານ ອັນນີ້ກໍໄດ້ ອັນຂະໜົມກະເອື້ອຍກະອ້າຍເພິ່ນເນາະ ພີ່ນ້ອງ ຢູ່ທາງຕ່າງປະເທດ ເພິ່ນກໍຝາກເງິນມາໃຫ້ລຸງຊື້ຂະຕົ້ມຂະໜົມຕິດລົດຕິດລາງໄວ້ ກະນີ້ແຫຼະ ພີ່ນ້ອງເອີຍ ພໍ່ໆ ນ້ອງນຸ່ງລູກຫຼານ ຮັກແພງແບ່ງປັນກັນ ເຮົາກະເຮັດຈັ່ງໃດນະ ຄືນ້ອງໆ ຫຼານໆ ເພິ່ນຫຼິ້ນຢູ່ຊີ້ ກະເພິ່ນກະເຫັນເຮົາມາ ເພິ່ນກະຫຼິ້ນກັນແຊວໆ ຢູ່. ເອົາ ສຳລັບຄລິບນີ້ເນາະ ພີ່ນ້ອງເນາະ ລຸງກະມາຢ້ຽມມາຢາມ ມາຖາມຄວາມເປັນຢູ່ຂອງທາງນ້ອງມອນເພິ່ນ ເພິ່ນກະເຮັດຮົ້ວເຮັດສວນວ່າຊັ້ນວ່າ ລຸງເອີຍ ວ່າຊັ້ນວ່າເນາະ. ຖາມວ່າຢາກປູກບໍ່ຫຼ້າເອີຍ ອັນວ່າກ້ວຍ ເພິ່ນວ່າ ໂອ້ ມີກໍດີແຫຼະລຸງເອີຍ ເຮົາກໍຢາກໄດ້ຢູ່ວ່າຊັ້ນ ບໍ່ມີເງິນ. ເອົາ ມີແຕ່ວ່າລຸງຊິແຈ້ງອ້າຍເພິ່ນໄປແຫຼະ ລຸງຊິຊື້ມາໃຫ້ນ້ອງເພິ່ນ ຖ້າອ້າຍເພິ່ນຝາກເງິນຝາກທອງມາເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍສຳລັບຄລິບນີ້ເນາະ ພີ່ນ້ອງເນາະ ລຸງກໍຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈ FC ຜູ້ໃຫຍ່ໃຈດີເບິດສູ່ທ່ານ ທາງອ້າຍຮັກອ້າຍແພງ ທາງພໍ່ຮັກແມ່ຮັກ ທີ່ເຄີຍໄດ້ຊົດໄດ້ຊ່ອຍທາງລຸງເຮີມ ໃຫ້ເປັນສະພານບຸນໃຫ້ ຂໍໃຫ້ຢູ່ດີມີແຮງເດີເພິ່ນເດີ ໄປໃສມາໃສ ສຸຂະພາບພະນາໄມແຂງແຮງ ອາຍຸໝັ້ນຂວັນຍືນ ໄປຮອດຈອດເຖິງເບິດສູ່ຄູ່ສູ່ຄົນ. ໄປແລ້ວພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເດີ. ໂດຍ ເອົາ ພີ່ນ້ອງເນາະ ສະບາຍດີເດີໜ້າເດີ. ໄປເມືອໄດ້ເດີບັດນີ້ເດີ. ໄປຫາເຮັດກັບເຂົ້າໃຫ້ລູກກິນພຸ້ນ. ດຽວລຸງຊິຊື້ມາໃຫ້ດອກ ອັນທີ່ ອັນກ້ວຍເດີຫຼ້າເດີ. ໂດຍ ມີແຕ່ວ່າມື້ອື່ນຊິ ຄັນເຂົ້າມາແລ້ວຊິຊື້ຈອບຊື້ສຽມເຂົ້າມາໃຫ້ນ້ອງເພິ່ນ ພີ່ນ້ອງເອີຍ. ໄປແລ້ວພີ່ນ້ອງເນາະ. ໂດຍ.